ເຄ ພໍ່ພີ່ນ້ອງເນາະ ເປີດພາບມາກໍຢູ່ບ້ານບ່າວຕູນພີ່ນ້ອງເນາະ ມາຫາບ່າວຕູນ ເພາະວ່າບ່າວຕູນໂທມາດ່ວນໃຫ້ມາຫາ ເພິ່ນວ່າ ແຕ່ບໍ່ຮູ້ວ່າມີຫຍັງພີ່ນ້ອງເນາະ ແຕ່ວ່າບ່າວຕູນຢ້ຳວ່າດ່ວນໆເດີ ບໍ່ເຈັບພີ່ນ້ອງເນາະ ບໍ່ຮູ້ວ່າເປັນຫຍັງ ແລ້ວກະເລື່ອງຫຍັງພີ່ນ້ອງເນາະ ມີແຕ່ວ່າໄປເບິ່ງໄປຖາມນຳກັນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າຄືເດີມພີ່ນ້ອງເນາະ. ສະບາຍດີເດີແມ່ເຖົ້າ ນົບ ຖ້ານົບໂຟນ ມື້ໃດບ່າວຕູນຊິພາແມ່ໄປທ່ຽວ ຕົວະກັນຄັກກັນແນ່ເນາະ. ສະບາຍດີເດີອ້າຍວົງເດີ. ເອົ້າ ໂຈນ ສະບາຍດີເດີ. ເຈົ້າແມ່ນໃຜ? ເປັນຄົນຫຼໍ່. ຕະ ມື້ນີ້ພີ່ນ້ອງເອີຍ ໃຊ້ໄມ້ບ່າວຕູນນີ້ແຫຼະ ໄມ້ແບບນີ້ຄືກັນແຫຼະນີ້ ເພາະວ່າບ່າວຕູນມີສອງ ແລ້ວບ່າວຕູນກໍເອົາໃຫ້ໜຶ່ງ ແບ່ງກັນ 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 ໃຈຫຼາຍໆເດີ. ບາງເທື່ອບ່າວຕູນແບ່ງອັນນີ້ໃຫ້ບ່າວເຈັບ ຈັກໜ້ອຍບ່າວເຈັບແບ່ງໃຫ້ບ່າວຕູນຂັບລົດ. ໂອ້ຍ ຊຸມື້ນີ້ກໍໄດ້ລົດບ່າວເຈັບໄປແລ້ວ. ແນວໃດ ໃສ່ເປັນຫຍັງຄືວ່າໃຫ້ມາຫາດ່ວນ ເປັນຫຍັງ ເລື່ອງຫຍັງ? ອໍ ກະບໍ່ມີຫຍັງຫຼາຍ ກະວ່າຊິພາເມຍໄປກວດເຊັກຮ່າງກາຍ ຕວດສຸຂະພາບ ມາຢູ່ນີ້ເດ້. ກະໄປຕວດເຊັກຮ່າງກາຍ ຢ້ານກິນເຂົ້າບໍ່ອີ່ມນອນບໍ່ຫຼັບ. ແມ່ນ ເຫັນວ່າກິນເຂົ້າບໍ່ຄ່ອຍແຊບປານໃດ. ອໍ ເລີຍຢາກໄປຕວດເຊັກຮ່າງກາຍ. ກິນບໍ່ແຊບ ນອນບໍ່ຫຼັບ ຈ່ອຍຜອມ ຫຼື ຍ່ອຍບໍ່ມັກກິນອາຫານ ຄວນບຳລຸງດ້ວຍຢາວິຕາມິນເດ້. ເອີ ກະໄປເຊັກເບິ່ງຮ່າງກາຍພ້ອມ. ສະບາຍດີເດີນ້ອງບອງເດີ. ໄດ້ກະທົງນະ ໄປເຊັກຮ່າງກາຍ. ໂດຍ. ດີແລ້ວ ດີແລ້ວ. ແມ່ນີ້ເຄີຍໄປບໍ່? ພາແມ່ໄປເຊັກຮ່າງກາຍ. ໄປ ໄປ ໄປຄືກັນເນາະ ໄປໂຮງໝໍໄປ. ແມ່ລາວເວົ້າອັງກິດຮູ້ບໍ່? ຫຼັງໄມ ວ່າ ເຂົາວ່າເສຍດາຍເດ້ ບໍ່ໄດ້ພາແມ່ໄປມື້ນີ້ ເພິ່ນວ່າຖ້າພຸ້ນແຫຼະ ຖ້າບັດຢູ່ໂລງພຸ້ນແຫຼະ ຄືຊິພາແມ່ໄປ. ມີໂອກາດ ແບບວ່າປະຊົດໃຫ້ເຮົາຫັ້ນນະ. ມີໂອກາດກ່ອນ. ແຕ່ວ່າທີ່ຈິງນະ ມື້ນີ້ນີ້ປຶກສາກັນກັບທີມງານຫຼາຍຄົນ ຊິຊວນທີມງານກິນເຂົ້ານຳກັນ ເພາະວ່າມີງົບຈາກແມ່ລຳດວນ. ອໍ ໃຫ້ອ້າຍວົງນີ້ 30 ຫຼຽນ ໃຫ້ທີມງານ 70 ໄປກິນເຂົ້າກິນນ້ຳ ສາມັກຄີນຳກັນ ເພາະວ່າເຮົາກໍເດີນທາງແບບຊ່ວຍເຫຼືອຫຼາຍຄົນແລ້ວ ແຕ່ວ່າບໍ່ທັນໄດ້ນັ່ງສັງສັນນະນະ. ແລ້ວກໍເຮົາເຄີຍນັ່ງສັງສັນຢູ່ ແຕ່ວ່າມັນເປັນເງິນຂອງເຮົາເອງ ແມ່ເພິ່ນຢາກໃຫ້ນີ້ແຫຼະ ໃຫ້ກິນ. ແລ້ວກໍອ້າຍວົງກໍເພາະວ່າຊ່ວງໜຶ່ງນີ້ ແມ່ເພິ່ນບໍ່ໄດ້ໃຫ້ຊ່ວງນັ້ນ ຈື່ບໍ່? ໂຕເຮົາມອບໃຫ້ຢູ່ເຮືອນນ້ອງບອງເດ້ ໃຫ້ບໍ່ໂກ ໃຫ້ບໍ່ຝົນ ອ້າຍວົງບໍ່ມີ ກໍເລີຍແມ່ເພິ່ນວ່າແມ່ບໍ່ລືມ ແມ່ຊິສົ່ງໃຫ້ອ້າຍວົງ 30 ຫຼຽນ ໄດ້ແລ້ວ. ເທົ່າໃດ 30 ຫຼຽນ? 30 ຫຼຽນບໍ່? 600,000 600,000 ໂອເຄ ພໍໄດ້ເຕີມນ້ຳມຸກນ້ຳມັນນີ້ແຫຼະ. ພ້ອມແລ້ວບໍ່ນ້ອງບອງ? ພາຍແມ່ກະເປົາ ຮະ? ພາຍກະເປົາ ພາຍຄືເຈ ຄືເຈເລີຍ ພາຍຄືເຈເພິ່ນ ອິດສາເດ້. ເອີ ຄືບໍ່ໄປວາງເສົາ ໄວ້ໂອກາດໜ້າກ່ອນ ພາແມ່ໄປຫຼິ້ນ. ເສຍໃຈເດ້ ທີ່ຈິງລະຊວນແມ່ຢູ່ ແມ່ເພິ່ນວ່າມື້ໜ້າ ມື້ນີ້ຄາວຽກແຮງ. ແມ່ຢູ່ເຮືອນບໍ່? ແມ່ນ ນັ້ນແຫຼະ ວ່າມື້ໜ້າກໍເລີຍ ແມ່ບໍ່ຕູນກໍເລີຍເສຍໃຈ. ດຽວແມ່ບໍ່ເຈັບທັນມື້ໃດໄປມື້ນັ້ນ. ໂດຍ ສຳລັບແມ່ບໍ່ຕູນນີ້ທັນແນ່ນອນ ບໍ່ຕູນຊິບັງຄັບ ໄປແລ້ວບໍ່ໄປ ຫັ້ນນະ. ແຕ່ວ່າແມ່ບໍ່ຕູນນີ້ເສຍໃຈເລີຍເພິ່ນ ນັ່ງແບບຢືນບັງເສົາເລີຍ ເທື່ອໜ້າຢ່າຊິວຕົວະ ຄັນບໍ່ພາໄປ. ພ້ອມບໍ່? ໄປ ພ້ອມລຸຍ ໄປ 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 ໄປເບິ່ງ ຮະ ເອີ ໂອ້ ເພິ່ນວ່າໄກ່ຕີ ເອົາອີກແລ້ວ ໄປພີ່ນ້ອງເອີຍ ເດີນທາງພີ່ນ້ອງເອີຍ. ຈະໄດ້ເຮືອນຊານບໍ່ຕູນ ຮອດໃສແລ້ວ? ໂອ້ ກະທາງຊ່າງກຳລັງມາມ້າງແປ້ນແບບ. ແວ່ໄປເບິ່ງນະໜ້ອຍໜຶ່ງບໍ່ຕູນນະ. ແວ່ບໍ່? ແວ່ກະແວ່. ບໍ່ ຄັນດ່ວນກໍບໍ່ແວ່. ບໍ່ດ່ວນດອກ. ບໍ່ດ່ວນ. ໄດ້ຢູ່. ເພາະວ່າເຮົາຢາກເບິ່ງ. ແວ່ກ່ອນກໍໄດ້ຊັ້ນ. ໂອ້ ດິນບລັອກກໍເຫຼືອໜ້ອຍ ຊິເບິດລະ. ລົງໄດ້ບໍ່ທາງນັ້ນ? ບໍ່ແມ່ນ ພຸ້ນ ລັອກໃຫ້ຫຍັງ? ນີ້ແຫຼະ ຄັນເຮົາຊື້ເຮັດຈັ່ງໃດ ມີເງິນ. ໃຈ. ຄັກ. ຄັກບໍ່? ຄັກ. ຢາກໄດ້ບໍ່? ຢາກໄດ້ບໍ່? ກໍຢາກໄດ້ຢູ່. ຮະ? ຢາກໄດ້ຢູ່. ກ້າເວົ້າວ່າຢາກໄດ້. ບໍ່ ຄວາມຝັນ ໃຜກໍຢາກໄດ້ຫັ້ນແຫຼະ ເຂົາເວົ້າເລື່ອງຢາກໄດ້. ນີ້ແຫຼະ ວ່າຈະໄປ ເຫັນບໍ່? ກຳລັງມາມ້າງແປ້ນແບບ ແລ້ວກະທາງຊ່າງເພິ່ນຊິມາມ້ຽນ ມ້ຽນເຫຼັກມ້ຽນຫຍັງ. ຊ່ວງໜຶ່ງນີ້ບໍ່ແມ່ນແນວອື່ນ ບ່າວຕູນບໍ່ໄດ້ມ້ຽນ ຄືແບບວ່າເພິ່ນບໍ່ໃຫ້ຈັບຫັ້ນນະ. ອໍ ຄືຜູ້ໃຫຍ່ເພິ່ນວ່າເພິ່ນບໍ່ໃຫ້ຈັບ ເພາະວ່າເຮົາກຳລັງຊິສ້າງຄອບສ້າງຄົວ ເພິ່ນວ່າບໍ່ໃຫ້ຈັບ. ພໍດີມື້ນີ້ນີ້ ຖາມວ່າຈັບໄດ້ບໍ່ ມັນກະຍັງບໍ່ຢາກໄດ້ປານໃດ ກໍເລີຍ ບ່າວຕູນກໍເລີຍໂທຫາຊ່າງເພິ່ນມາມ້າງໃຫ້ ຊ່າງຕຸ້ຍເພິ່ນມາ. ມັນນະ ບ່າວຕູນນີ້ຂ້ອງໃຈຢູ່ນີ້ນະ. ໂດຍ. ຕົວນີ້ນະ ນີ້ໆ. ຄັນໄດຂຶ້ນນີ້. ທາງໃດລະຄັນໄດ? ນີ້ຄັນໄດ. ໂດຍ. ແຕ່ນີ້ມັນຍັງ ນອກຊານ. ນອກຊານທາງນັ້ນຫ້ອງ. ນີ້ເດ້. ອັນນີ້ຫ້ອງໄປພຸ້ນ. ອໍ ອັນນັ້ນ ລະບຽງ. ໃສຫ້ອງ ຫ້ອງເຈົ້າກັບນ້ອງບອງ ເຈົ້າຄິດວ່າຈະເຮັດຢູ່ໃສ? ບໍ່ຮູ້ແລ້ວໂຕນີ້. ບໍ່ ມັນມີຫ້ອງນ້ຳບໍ່ຢູ່ໃນ? ຫ້ອງແບບວ່າຜູ້ເຖົ້າແຕ່ກີ້ ບັດເຮົາເຖົ້າອີ່ຫຍັງກໍຢູ່ນີ້ແຫຼະ ຫ້ອງເຮົາຢູ່ນີ້. ນີ້ຫ້ອງເຮົາ ອັນນັ້ນຫ້ອງຊື່ຊອງ ກໍຄືຕອນເຮົາບໍ່ມີຜູ້ໃດ ກໍທີມງານຢາກມາພັກມາເຊົາມານອນ ມານອນໄດ້. ເຮີ້ຍ ເຮັດຫ້ອງນ້ຳໃນໂຕເລີຍບໍ່? ຫ້ອງນ້ຳນີ້ບໍ່? ບໍ່. ນີ້ແຫຼະຍັງຄົ້ນຄວ້າເບິ່ງຕົວຈິງ ຖາມວ່າຕອນນີ້ຍັງແກ້ໄຂໄດ້ບໍ່? ຍັງໄດ້ຢູ່ ຕອນນີ້ຍັງແກ້ໄຂໄດ້ຢູ່. ຖ້າຊິເຮັດຫ້ອງນ້ຳໃນໂຕມັນກໍໄດ້ຄືກັນ. ເຮັດນອກເລີຍກໍໄດ້. ຄັນຊິເຮັດຫ້ອງນ້ຳໃນໂຕນີ້ ຫ້ອງມັນຈະນ້ອຍລົງ. ມັນຈະແຄບລົງ. ເພາະວ່າຊິເຮັດຢູ່ນີ້ເດ້ ນີ້ຢູ່ໃນລະຫວ່າງນີ້. ບໍ່ ເອົາ ເຈົ້າເລືອກເລີຍ ມີຫ້ອງໜຶ່ງທີ່ມີຫ້ອງນ້ຳຢູ່ໃນ ກາຍນັ້ນລົງໄປຢູ່ນອກ. ຫ້ອງໜຶ່ງມີຫ້ອງນ້ຳບໍ່? ແມ່ນ ເອົາຫ້ອງດຽວຫັ້ນນະ. ຫ້ອງໜຶ່ງມີຫ້ອງນ້ຳ ໜ້າຈະແມ່ນຫ້ອງນີ້ແຫຼະມີຫ້ອງນ້ຳ. ແຕ່ວ່າໃຫ້ມັນກວ້າງໄດ້ລະ. ກວ້າງຫ້ອງນີ້ເດ້ ຕັ້ງແຕ່ນີ້ໄປພຸ້ນ. ອໍ ແຕ່ນີ້ໄປພຸ້ນ. ແມ່ນ ຖ້າຊິເຮັດຫ້ອງນ້ຳກໍຫ້ອງນີ້. ຈະເຮັດຄືຢູ່ອັນນັ້ນນະ ຢູ່ສະຫວັນນະ. ອໍ ຢູ່ສະຫວັນ. ຫ້ອງນີ້ແຫຼະຊິມີຫ້ອງນ້ຳ. ບໍ່ ທີ່ຈິງນະ ຖາມວ່າມັນຫຼູຫຼາ ມັນບໍ່ໄດ້ຫຼູ ແຕ່ວ່າເຮົາແບ່ງຄືຂອງເຂົາ ເຮົາເຮັດຄ້າຍຄືຂອງເຂົາ ບໍ່ແມ່ນຫຼູຄືຂອງເຂົາ. ເຂົ້າໃຈບໍ່ຊິເວົ້າ? ເຂົ້າໃຈຢູ່. ຄັນເຮັດຫ້ອງນ້ຳໃນໂຕນີ້ ຢ້ານວ່າເຮົາຮັກສາມັນບໍ່ທັນ. ມື້ໃດທີ່ເຮົາຮັກສາບໍ່ທັນ ມື້ນັ້ນແຫຼະມື້ທີ່ເຮົາຮູ້ສຶກວ່າສົກກະປົກ. ແຂກຄົນຂຶ້ນເຮືອນຂຶ້ນຊານ ເພິ່ນຊິຮູ້ສຶກ. ບໍ່ແມ່ນແນວນັ້ນ ເພາະວ່າຫ້ອງຕ້ອງໃຊ້ສ່ວນຕົວເດ້ ບໍ່ໄດ້ໃຊ້ສ່ວນລວມ. ກໍຄືເຈົ້າໄປນອນບ້ານພັກອີ່ຫຍັງ ມີແຕ່ເຈົ້າອະນາໄມໜ້ອຍໜຶ່ງແລ້ວກໍແລ້ວ ເພາະວ່າເຮົາບໍ່ໄດ້ໃຊ້ຕະຫຼອດເດ້. ແມ່ນ ເພາະວ່າຫ້ອງນ້ຳຢູ່ໃນເຮືອນກໍມີ ຫຼືຢູ່ໃນໂຕເຮືອນເລີຍ. ແມ່ນໆ. ຢູ່ນີ້ນະ ນີ້ຄືຫ້ອງນ້ຳແລ້ວນີ້. ນີ້ ຢູ່ໃນຫ້ອງນ້ຳ. ແມ່ນ ຢູ່ໃນຫ້ອງນ້ຳ. ຢູ່ນີ້ບໍ່? ແມ່ນ ຢູ່ໃນຫ້ອງນ້ຳ. ຢູ່ໃນເຮືອນຄົວ. ໄປພຸ້ນເຮືອນຄົວ. ອໍ. ຮະ? ມັນມີຊ່ອງເປັນບາງເປັນໂດງໄປຫຼາຍກວ່າ ອັນເຮົາມາຫ້ອງນ້ຳອັດ ມັນຊິແຄບເຂົ້າໄປອີກ. ຫ້ອງນ້ຳປະມານນີ້ ອ້າຍວົງ. ບໍ່ຈຳເປັນຊິເຮັດໃຫ້ ຄິດວ່າ ສ່ຳນີ້ ໄປພຸ້ນ. ບໍ່ທຸນວ່າຊິເຮັດໄປໜ້າຫັ້ນ ອ້າຍວ່າບໍ່ຢາກຄັກແຄ່ນັ້ນ. ແມ່ນ ຢູ່ໜ້ານີ້ ສຳລັບນ້ອງກໍຮູ້ສຶກວ່າມັນບໍ່ຢາກ ມັນປານໃດ. ເພາະວ່າຫ້ອງເຮົາຕ້ອງການຫ້ອງກວ້າງ ຄືອ້າຍຕຽງເພິ່ນເວົ້າແຫຼະ ເວລາເຮັດຫ້ອງ ບໍ່ເຮັດໃຫ້ຫ້ອງແຄບ. ແມ່ນຢູ່ ຕອນເຮົານອນສອງຄົນນີ້ພໍດີ. ສົມມຸດເຮົາມີລູກມີເຕົ້າເນາະ ແມ່ນ ເຄື່ອງຂອງມັນໃສ່ຈັກເຄື່ອງນັ້ນເຄື່ອງນີ້ມາໃສ່ໃນຫ້ອງ ປະມານນັ້ນ. ແຕ່ວ່າຫ້ອງນ້ຳກໍບໍ່ໄດ້ໃຫຍ່ຫຼາຍດອກ ກໍປະມານນີ້ ຄັນໄປພຸ້ນ ໄປພຸ້ນ. ແລ້ວນ້ອງບອງມັກແບບໃດ? ເຄີຍປຶກສາກັນຢູ່ບໍ່? ນ້ອງໃນເວລາຖາມແນວໃດກໍໄດ້ ເວລາຖາມແນວໃດກໍໄດ້ ເພິ່ນວ່າ ນີ້ແຫຼະ ກະຫຼັງຈາກນີ້ຖ້າຈັບຕ້ອງໄດ້ແລ້ວກະມາຕັດຫຼັງຄາເລີຍ. ຕັດຫຼັງຄານີ້ແມ່ນໃຫ້ພີ່ນ້ອງມາຕັດໃຫ້. ເຮົາບໍ່ມີເງິນຈ້າງເດ້ ບໍ່ມີເງິນຊິຈ້າງເພິ່ນ ກະຊິໃຫ້ພີ່ນ້ອງມາຕັດໃຫ້. ພີ່ນ້ອງ ແຕ່ວ່າພີ່ນ້ອງຢູ່ນີ້ກໍ ຄັນເວົ້າລວມແລ້ວນີ້ ເຂົາກໍຕັດເປັນເດ້. ຕັດເປັນ. ເຂົາຕັດງາມອີກ ບໍ່ແມ່ນວ່າຕັດເປັນ ເຂົາຕັດງາມຢູ່. ຈະມັກແບບໃດຂໍແຄ່ບອກນະ. ຫຼັງຄານີ້ຍັງຕັດສິນໃຈບໍ່ໄດ້ວ່າຊິຕັດແບບໃດ. ກຸບຫັ້ນແຫຼະ ຄືບ້ານເຮົາຫັ້ນແຫຼະ. ບໍ່ແມ່ນກຸບ ອັນແບບໂມເດີນນີ້ ໂມເດີນ ສະໄຕໂມເດີນ ແບບວ່າອອກແບບຕັ້ງແຕ່ຕົ້ນເລີຍເດ້ ໂມເດີນ. ແລ້ວແຕ່ນະ ກຸບກໍໄດ້ ໂມເດີນກໍໄດ້ ຍັງເຮັດໄດ້. ຄັນກຸບມັນກໍຕາມແບບຕັ້ງເສົານີ້ມັນຊິບໍ່ງາມ. ຕາມແບບທີ່ຕັ້ງເສົາ ຄັນຕາມໂມເດີນມັນກໍງາມເລີຍ. ປຶບ ທາງນີ້ ນີ້ດິນທາງຫຼັງນີ້ ນ້ອງບອງ ພີ້ ບໍ່ຕູນ ເກາະອອກ ເກາະອອກນີ້ ເກາະທາງນັ້ນອີກ ນີ້ຈະເກາະທາງນັ້ນອີກ ສະບາຍບ່ອນໄວ້ລົດລາງ ລົດຈັກຫຍັງ. ທາງນີ້ຊິບໍ່ເກາະ ທາງນີ້ ແມ່ນ ຈຳ ທີ່ຈິງດິນນັ້ນຈຳຫົວພຸ້ນ ແຕ່ວ່າ ເສັ້ນທາງວະ ປະເສັ້ນທາງໃຫ້ພໍ່ເຖົ້າ. ດີແລ້ວ ດີແລ້ວ ເພາະວ່າທາງດິນພໍ່ເຖົ້າຢູ່ເທິງນັ້ນບໍ່ມີທາງເຂົ້າ ແຕ່ກີ້ເຂົ້າທາງປ່າຊ້າ. ແຕ່ວ່າດຽວນີ້ປ່າຊ້າເຕັມ ນັບຕັ້ງແຕ່ມີ ເຂົາເອີ້ນວ່າ ບ້ານອາຫັງກໍໄປໄວ້ຢູ່ຫັ້ນນະ. ກໍເລີຍເສັ້ນທາງຕັນ ຕັນກໍເລີຍວ່າແບ່ງໃຫ້ພໍ່ເຖົ້າເສັ້ນທາງທາງນີ້. ອໍ ເພິ່ນຂໍນຳຜູ້ອື່ນ ຜູ້ອື່ນບໍ່ໃຫ້ ທາງເຮົາເພິ່ນບໍ່ໄດ້ຂໍ ແຕ່ວ່າເຮົາໃຫ້ເລີຍ. ດີແລ້ວ ທາງອ້າຍນ້ອງເຮົາຫັ້ນນະ ວ່າຕັດສິນໃຈວ່າໃຫ້ ດີ ດີ ຊົມເຊີຍ ແຍກໃຫ້ພໍ່ເຖົ້າເພິ່ນ. ດີແລ້ວ ແບ່ງກັນ. ນີ້ ມາເບິ່ງນີ້ ໃຜກໍບໍ່ຢາກໃຫ້ນະ ຄັນເວົ້າເລື່ອງດິນ. ແມ່ນ ແມ່ນ ເພາະວ່າເຈົ້າເບິ່ງແຕ່ນີ້ ຄັນປູກກາເຟປູນໄປພຸ້ນມັນກໍໄດ້ຫຼາຍເຕີບ. ເຂົາຊື້ໄປທາງໃດ? ເຂົາຊື້ ປົກກະຕິຊື້ ຂາຍນະ ບາງຄົນຍາກເລີຍ ນີ້ບໍ່ມີທາງເຂົ້ານີ້ ຕ້ອງໄດ້ຍາກ. ຄັນຊິເກາະ ເກາະເບິ່ງນີ້ເນາະ. ແມ່ນ ແມ່ນ ສະບາຍໄວ້ ລົດຈອກ ລົດຈັກ ອີຫຍັງກໍໄດ້ ລົດຕອກໆ. ຄືບໍ່ຕັດໂມເດີນເລີຍ ຕາມແບບແຜນເລີຍ ບໍ່ຕ້ອງໄປປ່ຽນ. ໂມເດີນຫັ້ນລະ ກໍໂມເດີນຫັ້ນແຫຼະ ຕາມນັ້ນແຫຼະ. ແລະ ອັນນັ້ນບໍ່ເຈັບວ່າ ຄັນໄປປ່ຽນເປັນແນວກຸບ ແນວກຸບ ບໍ່ ມັນບໍ່ເຂົ້າກັນ ແນວກຸບ ມັນບໍ່ເຂົ້າ ແນວໂມເດີນ. ແຕ່ວ່າຊິເບິ່ງວ່າຄ່າວໆແລ້ວໃນຫົວ ຄືປຶກສາກັນກັບອ້າຍເພິ່ນ ກັບອ້າຍຢູ່ໃນເຮືອນນັ້ນແຫຼະ ເພິ່ນຕັດເປັນຄືກັນ. ແບບສະໄຕແບບໂມເດີນ ແບບຫຼັງຊ້ອນຈັ່ງຊີ້. ກະໄລບໍ່? ຫຶ? ກັບກະໄລກັບອ້າຍ ແລະ ອ້າຍຊູ. ເດ້ ເຮືອນໝູເຍືອບນີ້ເພິ່ນໄດ້ຕັດນີ້. ເພິ່ນບໍ່? ແມ່ນ ເຮືອນທາງໜ້ານີ້. ເປັນແຮງ ດີ ດີແລ້ວ ດີແລ້ວເວີຍ ພໍໄດ້ປະຢັດງົບຊ່ອຍໆກັນ. ໃຫ້ເພິ່ນມາຊ່ອຍ ແຕ່ວ່າກໍບໍ່ແມ່ນວ່າຊິໃຫ້ມາຊ່ອຍລ້າໆດອກ ແຕ່ວ່າເຮົາມີສ່ຳໃດກໍຄ່າເສຍເວລາເພິ່ນເດ້. ແຕ່ຄິດວ່າກໍບໍ່ສ່ຳຈ້າງດອກເນາະ ຄັນຈ້າງມັນກໍຫຼາຍກວ່ານັ້ນ. ແຕ່ເພິ່ນມາຊ່ອຍ ເຮົາມີສ່ຳໃດກໍໃຫ້ສ່ຳນັ້ນ. ໂດຍ ແລ້ວຊິເຮັດຈັກຫ້ອງລວມນີ້ ເຮືອນນີ້? ສອງຫ້ອງ. ສອງຫ້ອງບໍ່? ສອງຫ້ອງນອນ ໜຶ່ງຫ້ອງໂຖງ ໜຶ່ງຫ້ອງນ້ຳ ແລ້ວກະໜຶ່ງຫ້ອງຄົວ. ໜຶ່ງຫ້ອງນ້ຳບໍ່? ຫ້ອງນ້ຳກໍໜຶ່ງແລ້ວນີ້ ໜຶ່ງ ແຕ່ວ່າສອງບ່ອນຖ່າຍເນາະ ເຮັດບໍ່? ແມ່ນ ແນວໃດກໍໄດ້ ເອົາ ໜຶ່ງຫ້ອງນ້ຳ ສອງຫ້ອງນອນ ໜຶ່ງຫ້ອງໂຖງ ແມ່ນ ໜຶ່ງຫ້ອງນ້ຳ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວ ໜຶ່ງຫ້ອງຄົວ ໂອເຄ ແມ່ນ ຈະຄັດໄວ້ອັນນັ້ນຢູ່ນີ້ນະ ຄວາມໝາຍນະ ຄິດວ່າຢູ່ນີ້ ແຕ່ນີ້ໄປພຸ້ນຫ້ອງນ້ຳ ແລ້ວກະແຕ່ນີ້ຫ້ອງຄົວ ໂດຍທີ່ປະວ່າງ ປະວ່າງເຮັດບ່ອນ ຖ້າມີຕູ້ຊັກຜ້າໄວ້ຢູ່ນີ້ເລີຍ ບໍ່ຢາກໃຫ້ເມຍລົງເຮືອນ. ອີຫຍັງ? ເອົ້າ ນ້ອງບອງຄິດເຫັນຈັ່ງໃດ? ໃຫ້ນ້ອງບອງວ່າເບິ່ງ ວ່າເຖາະ ນ້ອງບອງໄດ້ມັກແນວໃດ? ເອົາ ຖາມນ້ອງບອງ ບໍ່ມັກແນວໃດ? ມັກແນວໃດ? ໂດຍ ແບບບໍ່? ມີແບບໃນໃຈບໍ່? ແນວໃດ? ມັກແນວໃດ? ເອົາ ເວົ້າເລື່ອງກ່ອນ ເປັນນອນນີ້ກະມັກຫ້ອງນ້ຳກະຢູ່ນອກ ເພາະວ່າຢູ່ມັນເຮັດໃຫ້ຕິດກັນ ຢູ່ກັບເຮືອນເລີຍ ມັນກະບໍ່ສະອາດຫັ້ນນະ. ສອງມາກະມັນຈະແຄບ ເບິ່ງນີ້ ຄືຊິແຄບນະ. ນີ້ເດ້ ຫ້ອງນ້ຳຢູ່ນີ້ເດ້ ນີ້ຫ້ອງນ້ຳ ພຸ້ນເຮືອນຄົວກວ້າງ. ແຕ່ວ່າມັນບໍ່ຢາກຄັກໃນໃຈວ່າເຮືອນຄົວຢູ່ນີ້ ຫ້ອງນ້ຳຢູ່ນີ້ເນາະ. ຍົກໄປນອກເລີຍນ້ອງບອງ ຄວາມໝາຍນ້ອງບອງ. ແຕ່ວ່າເຮືອນຄົວນີ້ມັນບໍ່ແມ່ນວ່າບ່ອນເຮົາດັງໄຟໄດ້ຫັ້ນເດ້ ບໍ່ແມ່ນເດ້. ແຕ່ງກິນເດ້. ບໍ່ແມ່ນດັງໄຟເດ້ ລະບົບແບບວ່າຢູ່ໃນນະ ລະບົບໄຟຟ້າ ລະບົບແກັສບໍ່ຢູ່ໃນ. ຖ້າແມ່ນເຮົາຊິດັງໄຟ ມັນຈະມີຢູ່ນອກພຸ້ນຕ່າງຫາກ. ອໍ ຈະເຮັດອີກ. ແມ່ນ ແບບນັ້ນ. ຖ້າຕົວໃດເຮົາດັງໄຟ ມັນໄປດັງຢູ່ນອກ. ຕົວໃດແມ່ນເຮົາຊິປະເພດວ່າແບບສ່ຳແບບຫຸງເຂົ້າ ຫຸງເຂົ້າບໍ່ ຕົ້ມນ້ຳບໍ່ຈັ່ງຊີ້ ປະເພດໃຊ້ໄຟຟ້າເນາະ. ປະເພດໃຊ້ໄຟຟ້າແມ່ນຢູ່ໃນນີ້ເລີຍ. ບໍ່ໄດ້ດັງຟືນດັງ ແມ່ນ ບໍ່ໄດ້ດັງຟືນດັງໄຟ ຄວັນບໍ່ມີ ແບບນັ້ນຫັ້ນນາ ຄວາມໝາຍຫັ້ນນາ. ແນວນັ້ນ ມັນເປັນ ດີ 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 ດີໃຈນຳ. ໂດຍ. ເມື່ອກີ້ເບົາເຈັບກະເພິ່ນລະຖືກເລກເຮັດຄືກັນ. ບໍ່ຖ້າຖືກເລກນະ. ບໍ່ເວົ້າຈັ່ງຊັ້ນຕິ ລົດເຮົາ. ເອີ ນັ້ນລືມ ເຮັດເທື່ອລະໜ້ອຍ. ເຈັບນິດນີ້ກໍຊິໄດ້ຄືກັນ ບໍ່ເຈັບ. ເພິ່ນໄດ້ສຳນັກງານຢູ່ພຸ້ນ ເພິ່ນຊິໄປຈັບຈອງຢູ່ເຂດທົ່ງບາຍພຸ້ນບໍ່? ຢູ່ຕົວນັ້ນບໍ່? ໂຕເວົ້າຄວາມອາຍ. ໂອ້ ເພິ່ນຊິໄປທົ່ງບາຍບໍ່? ໂດຍ ຢູ່ໃສ? ເອົ້າ ຢູ່ທົ່ງບາຍນີ້ ເວົ້າຄວາມອາຍ. ໂອ້ ໂອ້ ບໍ່ຕ້ອງໄປເຊື່ອ ບໍ່ມີດອກ. ບໍ່ ບໍ່ເຈັບເວົ້າຄວາມອາຍດອກ ໂຕນັ້ນວ່າຊິໄປຕັ້ງກາຟົງກາແຟຢູ່ຫັ້ນ. ອໍ ເວົ້າຫຼິ້ນບໍ່ ຫຼືເວົ້າອີ່ຫຼີໂຕນັ້ນ? ໂຕນັ້ນບໍ່? ເຄີຍຄິດຢູ່ ໄປຂໍຊື້ກ່ອນໜ້ານັ້ນ ບໍ່ຕູນກໍຮູ້ຢູ່. ຮູ້ຢູ່ ຮູ້ຢູ່ ຮູ້ຢູ່. ແຕ່ວ່າໝູ່ວ່າບໍ່ຂາຍ ໝູ່ຂາຍ 30 ລ້ານ ບໍ່ນະ ເຮົາຄິດວ່າ 5 ລ້ານ 30 ລ້ານນະ ຈະໃສ່ເອງ ເພາະວ່າມັນບໍ່ຄັກຫັ້ນນະ ດິນພຸ້ນ ບໍ່ມີໄຟຟ້າ ບໍ່ມີຫຍັງ. ແມ່ນໆ ມັນໄກຈາກໝູ່ເນາະ. ໄກເນາະ ແຕ່ວ່າອ້າຍວົງຢາກໄດ້ 30 ລ້ານ ໝູ່ຂາຍເດ້. ອ້າຍບໍ່? ໂດຍ. ອ້າຍຊິບໍ່ມີເງິນຊື້ຕິ 30 ລ້ານ. ບໍ່ ຄັນມີຫຍັງແບບສາມາດກູ້ອີ່ຫຍັງກໍ ຄັນຢາກໄດ້ກໍໄປ. ໂອ້ຍ ອ້າຍຊິໄປເພີ່ມໜີ້ອີກ ມີແຕ່ຍົວະໃຫ້ອ້າຍເປັນໜີ້ເລື້ອຍໆ ບໍ່ເຈັບ. ອໍ ວ່າບໍ່ໄດ້ ບາງທີເຮົາຊື້ໄວ້ຕອນນັ້ນ ເອົາໄປຂາຍໄດ້ແພງນີ້ເນາະ ເອົາກຳໄລ. ນັ້ນ ຖ້າມີເງິນກໍພໍໄດ້ຊື້ຢູ່. ຖ້າບໍ່ມີກໍບໍ່ຊື້ກໍໄດ້. ບໍ່ ຄັນເຮັດແລ້ວເຮືອນນີ້ໃຫຍ່ເດ້. ໃຫຍ່ໆໆ ໃຫຍ່ ໃຫຍ່ເຕີບເນາະ. ກໍພໍດີ ຊິວ່າໃຫຍ່ກໍບໍ່ໃຫຍ່ດອກ. ທີ່ຈິງຢາກໄດ້ຫຼາຍຫ້ອງ ເວົ້າອີ່ຫຼີ. ອັນນີ້ນະ ເວົ້າກໍອັນນັ້ນ ອ້າຍເອງກໍຢາກລອງຖາມຢູ່ ເວົ້າບໍ່ເຈັບ. ໂດຍ. ເອົານີ້ນະ ວ່າບັດໂຕເຮົາຊິກໍ່ຂຶ້ນນີ້ ມັນມີໂໝດໂຕເຂົາແຊັກເຂົ້າມາໃນນີ້ ໃຫ້ມັນໂຊຫຼ່ຽມເສົານີ້ ອ້າຍວ່າບໍ່ມັກບໍ່ແພງ? ກໍມັກຄືກັນແບບນັ້ນ. ອ້າຍຄິດວ່າໃຫ້ມັນເຕັມເລີຍ ຄິດວ່າງາມກວ່າເວີຍ ຕາມອ້າຍຄິດ. ທາງນອກຫວາ? ແມ່ນ ເຫັນເຂົາເຮັດຫຼາຍຢູ່ ແຕ່ວ່ານີ້ ເວລາເຂົາກໍ່ນີ້ໃສ່ຫຼ່ຽມໃນເລີຍ ໃຫ້ມັນມີເສົາຍົກອອກມານອກຫັ້ນນະ. ແບບວ່າ ໂອ້ ສຳລັບອ້າຍບໍ່ມັກເສົາຢູ່ນອກ. ໃຫ້ມັນ ໃຫ້ເສົານີ້ຢູ່ໃນ. ແມ່ນ ໃຫ້ມັນກວ້າງຂຶ້ນມາອີກ. ນັ້ນກໍ ບໍ່ ທີ່ຈິງເຮືອນແບບນີ້ນີ້ ເຂົາມັກເຮັດຫຼາຍ. ມັນມີໂຊເສົາ ແລ້ວກໍບໍ່ເຫັນກໍມີ. ແມ່ນໆ ແບບ ແຕ່ເຮົາຕ້ອງມັກແບບໃດ ແຕ່ຖ້າຢູ່ເຮືອນອ້າຍເດ້ ຢູ່ລຸ່ມບໍ່ມີ ບໍ່ໄດ້ໂຊ. ຖ້າວ່າເຮົາຢາກໄດ້ແບບໃຫ້ມັນກວ້າງຄືອ້າຍວົງເວົ້າແລ້ວ ແລ້ວກໍຖ້າຢາກໄດ້ໃຫ້ມັນໂຊເສົາທາງນອກ ບໍ່ເປັນຫຍັງ ເຮົາກໍກໍ່ນອກ ກໍ່ນອກ ແລ້ວກໍທາງນອກເຮົາກໍມາໃສ່ປູນອີກ. ແມ່ນ. ເຮັດເສົາຫັ້ນນະ ທາງນອກຫັ້ນນະ ຄວາມໝາຍ ໃຫ້ເຫັນຫັ້ນນະ. ໄດ້ຄືກັນ ມັນກໍກວ້າງ ມັນກໍເພີ່ມຂະໜາດໃຫ້ເຮົາ. ດີແທ້ນີ້ບໍ່ໂຊກໍໄດ້ນະ. ບໍ່ໂຊ ຄິດວ່າມັກຕົວໃດກວ່າກັນ? ເຊື່ອງໄວ້ເລີຍ. ແຕ່ວ່ານ້ອງນີ້ຈະບໍ່ໂຊ. ມັນຈະງາມກວ່າເນາະ. ກໍຊິວ່າແນວນັ້ນກໍແມ່ນ ມັນຈະລຽບກວ່າສຳລັບອ້າຍເດ້. ແນວນັ້ນກໍແມ່ນ ແຕ່ວ່າເບິ່ງ ສັງເກດເບິ່ງໝູ່ເຮັດຫຼາຍຄົນລະ ທາງໃດທາງພຸ້ນເຮັດຫຼາຍຄົນລະ ເຮົາກໍເຮັດຕ່າງໝູ່ແດ່ຈັກໜ້ອຍ. ແມ່ນ ມັນລຽບດີນະ ເຮົາແນມມາຄືວ່າເຫັນເສົາອັນນັ້ນ ເປັນອອກມາຄືວ່າບໍ່ຢາກຄັກໃນຕາ. ມັນຍັງດົນຢູ່ເຮືອນບໍ່ຕູນນີ້ ຕາມເບິ່ງ. ງົບປະມານດົນ ຍັງດົນ ດົນ ເຕີບແຫຼະ. ດົນ ດົນ. ໜ້າຝົນປີນີ້ຄາດວ່າຊິໄດ້ຕັດບໍ່ຫຼັງ? ໜ້າຝົນນີ້ຄາດວ່າໄດ້ຕັດຢູ່ ໄດ້ຕັດ ຕັດກ່ອນເນາະ. ແມ່ນ ຕັດຫຼັງຄາ ໄດ້ຕັດຢູ່. ລະບົບການມຸງເດ້ ຊິໃຊ້ອາລູຊິງ ຫຼືວ່າຊິໃຊ້ກະເບື້ອງ? ອາລູຊິງ. ອາລູຊິງ. ໄດ້. ມັນດັງເດ້ ປັງໆໆໆໆ. ເວລາຝົນຕົກໄດ້ຈັກຫຼັງແດ່? ດັງ ແຕ່ວ່າກໍໃສ່ເພດານ ເພດານ ໃສ່ເພດານ ເພດານໃນນອກເລີຍ. ກໍຊ່ວຍໄດ້ ແຕ່ມັນອັດສຽງ. ເຮັດຄືອ້າຍມີທອງແມ່ນບໍ່? ສະໄຕແບບນັ້ນແຫຼະ ແບບວ່າມີເພດານຢູ່ນອກຄືກັນ ຢູ່ໃນກໍເພດານ. ເຮັດຄືອ້າຍມີທອງຫັ້ນ. ບໍ່ແມ່ນ ເຫັນບໍ່? ອັນນັ້ນບໍ່ແມ່ນເປເກເດ້ ຄືອ້າຍມີທອງນີ້ເປເທ ເປເກ. ອັນນີ້ແບບເພດານຄືແບບສາຍຝົນຫັ້ນນະ ຂອງເຮືອນບ່າວຝົນຫັ້ນນະ. ໃຫ້ໂຈອີ ເອີ້ນວ່າ ໝໍໂຈມາຕີ. ໃຫ້ໝູ່ຫັ້ນແຫຼະມາ ພໍໄດ້ຫຼຸດລາຄາແດ່ຈາກໝູ່. ໃສ່ຢິບຊ້ຳເອົາ ໝູ່ກັນ. ໂດຍ ງາມຢູ່ເພິ່ນເຮັດເຮືອນບ່າວຝົນ. ງາມໆ ເອົາຕາມຊ່າງ ລັກສະນະເຮົາໝູ່ກັນ ສົມມຸດໝູ່ກັນ ເຮົາກໍໄດ້ເວົ້າ ເອີຍ ໂຕນີ້ບໍ່ໄດ້ເດ້ ເຮັດໃໝ່ເດີ. ນະ ກໍກ້າເວົ້າກ້າວ່າຢູ່. ໂຕນັ້ນກໍຍັງຂັ້ນຕອນໄກຢູ່. ແມ່ນ ໄກໆ ຍັງບໍ່ກ້າຄິດໂຕນັ້ນ. ເຮົາກໍເຮັດໂຕໃດມັນເປັນໄປໄດ້ກ່ອນ ຕາມສະເຕັບ. ໄປຕາມເທື່ອລະຂັ້ນເນາະ ຂອງນ້ອງ. ແມ່ນ. ປີໜ້າໃຫ້ໄດ້ໄວໆ ພໍໄດ້ຂຶ້ນໄວໆ ປະຕູ ໄດ້ຂຶ້ນຢູ່ ໄດ້ຂຶ້ນຢູ່ ໄດ້ຂຶ້ນຢູ່ປີໜ້າ. ອາດຈະຊ້າ ກຳລັງໃຈ ກຳລັງໃຈ. ບໍ່ເຈັບ ອາດຊິໄດ້ມານອນຢູ່ຫ້ອງແຖວນີ້ເດ້ ຫ້ອງບໍ່ເຈັບເນາະ ບັດບ້ານແນວໃດບໍ່ເຈັບ. ເອົາ ເວົ້າຄວາມຈິງນີ້ ຢູ່ກັບບ້ານນີ້ບໍ່ຊົງຊິໄດ້ນອນດອກ. ຄັນຢູ່ແບບບໍ່ຕູນຢູ່ທ່າແຕງນີ້ ເພາະວ່າເດ້ ຂີ້ຄ້ານເມືອເດ້. ອັນນີ້ຢູ່ກັບບ້ານເຮົາມັນໄກໆນີ້. ກໍໃຫ້ທີມງານນັ້ນແຫຼະ ຜູ້ໃດຢາກນອນ ສົມມຸດວ່າບ່າວຝົນບໍ່ ບ່າວຝົນນີ້ໂອເຄ ບ່າວຝົນ ຂີ້ຄ້ານເມືອບ້ານ ບາງເທື່ອກໍ ນອນ ມີງານເລັກນ້ອຍເດ້. ສົມມຸດບ່າວຕຽງບໍ່ລົງມາຈັ່ງຊີ້. ເອົາ ໄອ້ຕຽງແນ່ນອນນະ ຕຽງ ບໍ່ໃຫ້ໄອ້ຕຽງໄປເຊົ່າບ້ານພັກແລ້ວເດ້ບັດນີ້ເດ້. ໂອ້ຍ ເຮືອນແລ້ວນີ້ບໍ່ໃຫ້ໄອ້ຕຽງເຊົ່າບ້ານພັກເລີຍ. ມານອນຢູ່ນີ້ເລີຍ. ກໍບໍ່ແມ່ນນະ ອ້າຍໃນທີ່ກໍບໍ່ເຈັບ ຈະເປັນຊິໄດ້ມານອນໃນໂປລິໂຊກັນ. ໂປລິໂຊ ເອົາ ໄອ້ຕຽງລາວນອນຄົນດຽວເດ້. ກໍຊ່ຳແລ້ວນີ້ກໍເຮືອນບ່າວນົງກໍແລ້ວແຫຼະ. ແບ່ງກັນ ບ່າວເມກບໍ່ຢູ່ຫັ້ນ ຫຼືວ່າໄອ້ຕຽງຢູ່ນີ້ ບ່າວເມກໄດ້. ແຕ່ວ່າຫ້ອງອ້າຍນົງນີ້ຈະຫ້ອງຫຼາຍກວ່ານີ້ ຫຼາຍ ເກືອບສີ່ຫ້ອງພຸ້ນ. ໂອ້ ອ້າຍນົງ ມັນເປັນຊົງ ລາວເຜື່ອໄດ້ລູກລະ ເລີ່ມໃຫຍ່ລະ. ເພິ່ນຊົງກຸບ ຊົງກຸບເພິ່ນ. ໂອ້ ເບິ່ງນະ ຕາມແບບຫຼູເດ້ ເຮືອນເພິ່ນຫຼູຫຼາ ງາມ. ຖ້າແລ້ວແລ້ວກໍຕາມແບບເລີຍ ຄັກ. ບໍ່ຮູ້ວ່າ ບໍ່ຕູນຮູ້ແລ້ວວ່າເບິດເທົ່າໃດເຮືອນນີ້? ເຮືອນນີ້ບໍ່? ແມ່ນ 100 ກວ່າແລ້ວ. 100 ກວ່າແລ້ວ. ແມ່ນ. ໄດ້ແຕ່ຊ່ຳນີ້? ແມ່ນ. ປັດໂທ 100 ກວ່າແລ້ວ. ນ້ອງບອງ 100 ກວ່າເດ້. ເນາະ ມັນບໍ່ງ່າຍເນາະ ເງິນ 100 ໜຶ່ງເນາະ ຄືວ່າໄດ້ແຕ່ຊ່ຳນີ້ນະ. ຫຼາຍໂພດ ເບິດຫຼາຍແລ້ວພີ່ນ້ອງເອີຍ ຊ່ຳນະ. ມີດຳ 100 ປາຍ 135 ແລ້ວເບິດ ກັບ ຍັງອີກ 100 ໜຶ່ງ ກັບເສົາເຮືອນ ສ່ຳກັນ ເກືອບສ່ຳກັນ. ເອົາ ກໍບໍ່ວ່າກັນ. ໃຫ້ບ່າວຕູນໄດ້ກ່ອນ ໃຫ້ບ່າວຕູນໄດ້ກ່ອນ. ດຽວຊິຕາມນຳຫຼັງ. ໄດ້ ແລ້ວກໍລົດໃຫ້ບ່າວເຈັບໄດ້ກ່ອນ ໃຫ້ບ່າວຕູນຕາມນຳຫຼັງ. ມີໃຫ້ບ່າວຕູນເອົາກ່ອນ ບ່າວເຈັບຕາມນຳຫຼັງ. ບ່າວຕູນໄດ້ແລ້ວເດ້. ອັນແຫຼະ ບ່າວຕູນ ແມ່ນ ບ່າວຕູນໄດ້ແລ້ວ ແຕ່ວ່າບ່າວເຈັບຊິຕາມນຳຫຼັງ. ຄືໄອ້ວົງນີ້ບໍ່ເວົ້າເລີຍ ເອົາດົນເລີຍ. ມີໂຕບ່າວເຈັບນຳບ່າວຕູນກ່ອນກໍຄືລົດ ແຕ່ບ່າວຕູນນຳຫຼັງ ແຕ່ວ່າສ່ວນເມຍບ່າວເຈັບຕາມຫຼັງ. ແຕ່ວ່າເຮືອນນີ້ບ່າວຕູນນຳອີກ ບ່າວຕູນນຳອີກ ບ່າວເຈັບຕາມຫຼັງອີກ ຕາມຫຼັງອີກ. ແຕ່ວ່າບ່າວຕູນນີ້ໄດ້ ເຮົາໄດ້ລົດ ລາວໄດ້ເມຍ ລາວໄດ້ເຮືອນ ເຮົາກຳລັງວ່າການເຄຍລົດມັນເບິດກ່ອນ. ອັນນີ້ກະບໍ່ລືມບຸນຄຸນທາງຜູ້ໃຫຍ່ເພິ່ນແຫຼະ ຖ້າບໍ່ມີຜູ້ໃຫຍ່ເພິ່ນກໍບໍ່ໄດ້ເຫັນຊ່ຳນີ້. ນີ້ຖ້າບໍ່ມີຜູ້ໃຫຍ່ເພິ່ນ ເວົ້າເລື່ອງເຮືອນເລື່ອງຊານນີ້ ມີແຕ່ເພິ່ນ ແຕ່ດຽວນີ້ມີແຕ່ຂອງເພິ່ນໝົດແລ້ວນີ້. ຂອງບ່າວຕູນກໍເລັກໆນ້ອຍໆ ກໍ ໄປ ສົມຄວນລະພີ່ນ້ອງເອີຍ. ໄປ ກໍປະມານນີ້. ເຮືອນຊານ ໄປ ໄປກວດນ້ອງ ນ້ອງບອງ ບາດນີ້ ໄປກວດ ໄປເຊັກຮ່າງກາຍ. ແມ່ນ ໄປກວດເຊັກຮ່າງກາຍນີ້ ເຫັນບໍ່ ໄອແລ້ວຫັ້ນ ໄອແລ້ວ ໄປເຊັກຮ່າງກາຍ ໄປເບິ່ງ. ປະຕູຢູ່ນີ້ແລ້ວບໍ່? ປະຕູຢູ່ນີ້ແຫຼະນີ້ ປະຕູໃຫຍ່ເລີຍ. ໂອ້ ປະຕູແຕງເລີຍ ປະຕູໃຫຍ່. ໂດຍ ອັນນີ້ກໍສະໄຕແບບເທຄານເລີຍ ເທຄານເລີຍ. ແມ່ນ ແບບເທເລີຍ. ມັນອອກຈາກໜ້ານີ້ ປະມານຊ່ຳນີ້. ແລ້ວກໍຕີຂອບໄປພຸ້ນເລີຍ ນີ້ ໃຫ້ມັນງາມເລີຍ ຂອບ ແມ່ນ ໄປພຸ້ນ ຂອບໄປພຸ້ນ. ຖ້າມັນອອກມາໄດ້ຕາມທີ່ບ່າວຕູນຄິດ ກໍມັນງາມສຳລັບບ່າວຕູນ. ໄປ ໄປ ເດີນທາງເຮົາ ຈັກໜ້ອຍຝົນຊິຕົກ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ບ່າວຈິບກໍຂໍອະນຸຍາດຈົບຄລິບກ່ອນເນາະ ໄປສົ່ງບ່າວຕູນ ນ້ອງບອງກ່ອນ ພີ່ນ້ອງເນາະ. ກໍທາງນັ້ນ ຍັງຮ້ອນຢູ່ເດ້. ພານ້ອງເພິ່ນໄປກວດ ພີ່ນ້ອງເອີຍ ໄປເຊັກສຸຂະພາບ. ເປັນຫ່ວງຢູ່ ເມົາລົດນີ້ ເມົາລົດ ພີ່ນ້ອງເອີຍ. ໄປ ເຈີກັນຄລິບໜ້າ ພີ່ນ້ອງ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນນະ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ແລະກໍໃຫ້ກຳລັງໃຈຕະຫຼອດມາ ພີ່ນ້ອງເນາະ. ອັນໃດທີ່ FC ຄິດວ່າບໍ່ຖືກ ເມັ້ນມາໄດ້ ພີ່ນ້ອງເອີຍ. ເພາະວ່າທາງເຮົາກໍພະຍາຍາມປັບປຸງປ່ຽນໂຕ ພີ່ນ້ອງເອີຍ. ທຸກຢ່າງທີ່ FC ເມັ້ນມາ ຫຼືວ່າເວົ້າມາກໍເປັນບົດຮຽນສຳລັບບ່າວຈິບ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ໄປ ເດີນທາງໄປກ່ອນ ພີ່ນ້ອງເອີຍ.